ສະບາຍດີ ສະບາຍດີທຸກຄົນ ພົບພໍ້ກັບສາວຫຼາຍຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍລົມໆ ພໍ່ແມ່ພີ່ນ້ອງ ອາດຈະບໍ່ຄ່ອຍໄດ້ຍິນສຽງເນາະ ພໍ່ແມ່ພີ່ນ້ອງ. ກະໂອເຄ ມື້ນີ້ສາວຫຼາຍກໍໄດ້ເດີນທາງມາບ້ານໜຶ່ງເນາະ ແຕ່ກະບໍ່ຈື່ຊື່ບ້ານເນາະ ພໍ່ແມ່ພີ່ນ້ອງ. ມາຫາຍາຍເຖົ້າຄົນໜຶ່ງ ເພິ່ນເປັນຕາດີຕົນເນາະ. ສາວຫຼາຍກະຍັງບໍ່ເຄີຍມາ ມາເປັນຄັ້ງແລກເນາະ ກະມາກັບບ່າວວຽງ. ກະສາວຫຼາຍຊິພາໄປເບິ່ງເຮືອນຊານຂອງແມ່ເຖົ້າເພິ່ນເລີຍເນາະ ພໍ່ແມ່ພີ່ນ້ອງ. ໂອເຄ ເຮົາໄປເບິ່ງພ້ອມກັນເລີຍເນາະ. ມາຮອດມາເຖິງເຮືອນເພິ່ນແລ້ວເນາະ ພໍ່ແມ່ພີ່ນ້ອງ. ສະບາຍດີບ່າວວຽງ. ໂດຍ ສະບາຍດີ. ໂດຍ ມານຳກັນມື້ນີ້. ແມ່ນໆ ງານເຮົາ. ໂອເຄ ດຽວເຮົາຊິພາໄປຫາແມ່ເຖົ້າເລີຍເນາະ. ແມ່ເຖົ້າອາຍຸຈັກປີແລ້ວ? ບໍ່ຈັກປີ ຈັກປີ ບໍ່ຈັກ. ສະບາຍດີແມ່. ສະບາຍດີ ເນາະ ພໍ່ແມ່ພີ່ນ້ອງ. ບັນຍາກາດລົມໆ ຈະເປັນຫຍັງເວົ້າຈົນບໍ່ຄ່ອຍໄດ້ຍິນເນາະ. ແມ່ຊື່ຫຍັງແມ່? ແມ່ເຖົ້າເກິ່ງ ແມ່ເຖົ້າເກິ່ງ ບໍ່ເຖົ້າເກິ່ງ. ແມ່ເຖົ້າຫຍັງແມ່ເຖົ້າ? ແມ່ເຖົ້າ ກໍບ້າ ວ່າກະດີກະເດຈັດ. ເອົ້າ ລືມເດ້ເນາະ. ເອີ ຈື່ຢູ່. ແມ່ເຖົ້າເຄິ່ງບໍ? ເຈົ້າ. ແມ່ເຖົ້າ ແມ່ເຖົ້າເຄິ່ງ. ເອີ ໂດຍ ແມ່ເຖົ້າເຄິ່ງ. ເອົ້າ ອັນ ທີມງານເຮົາໄດ້ເອົາປາກະປ໋ອງກັບມາມ່າມາໃຫ້ເຈົ້າ. ແມ່ນ ເອົາມາໃຫ້ແມ່ເຖົ້າເພິ່ນເນາະ. ເຄີຍກິນຢູ່ບໍ່ປາກະປ໋ອງນີ້? ຮະ? ເຄີຍກິນຢູ່ ເຄີຍກິນຢູ່ເນາະ. ໄຄກວ່າໜຽນມະເຂືອຢູ່ລະວ່າບາດນີ້. ເອີ ໄຄກວ່າຢູ່ເນາະ. ເຂືອມື້ນັ້ນແຫຼະ. ໂດຍ ກໍໄດ້ ແມ່ນໆ. ເອີ ແມ່ຢູ່ກັບໃຜແມ່? ຢູ່ຜູ້ດຽວ. ໂອ້ ຢູ່ຜູ້ດຽວ. ລູກຫຼານໄປໃສເບິດລະ? ລູກຫຼານຈັກໄປໃສ ບໍ່ຈັກ. ບໍ່ຈັກ. ເອີ ບໍ່ຈັກເຂົາໄປ ຈັກໄປທາງໃດທາງຢາ. ເອີ ເພິ່ນບໍ່ຈື່ອາຍຸເຈົ້າຂອງເນາະ. ເພິ່ນບໍ່ຈື່ອາຍຸເພິ່ນເນາະ. ແລ້ວກະແມ່ເຖົ້າເພິ່ນກະຫູບໍ່ຄ່ອຍດີ ເຮົາກະຖ້າເວົ້າຄ່ອຍກະຊິບໍ່ຄ່ອຍໄດ້ຍິນເນາະ ພໍ່ແມ່ພີ່ນ້ອງ. ຖ້າເວົ້າດັງກະຢ່າຫາວ່າ ອັນ ຢ່າວ່າສາວຫຼາຍແບບເວົ້າຮ້າຍເດີ ບໍ່ແມ່ນເດີ ແມ່ເຖົ້າເພິ່ນຫູບໍ່ຄ່ອຍດີເນາະ ເຮົາກໍຕ້ອງເວົ້າສຽງດັງເນາະ ພໍ່ແມ່ພີ່ນ້ອງ. ລູກເຕົ້າຈັກໄປທາງໃດລະ ລູກນີ້ຫາ. ເວົ້າສູ່ຟັງ ວ່າລູກກໍບໍ່ແມ່ນ ຈັກບໍ່ລູກກໍແມ່ນ ຢູ່ວ່າໃດໆ ບໍ່ຈັກທີ່ ຈັກເຂົາໄປທາງໃດທາງຢາ. ເອີ ບໍ່ໄດ້ຢູ່ນຳແມ່ລະ ພຸ້ນຜູ້ເມຍເຮືອນຜົວ. ເອີ ເຂົາປະໃຫ້ຢູ່ຜູ້ດຽວ. ວ່າຢູ່ຜູ້ດຽວນີ້ລະ. ອໍ ເຂົາເມືອເຮືອນຜົວ. ຜົວເຂົາມີດຽວ ດຽວນີ້ລະ. ໂດຍ ຕັກນ້ຳກິນ ແລ້ວກະຕັກນ້ຳກະບ້ານເມືອງຫັ້ນ ໃຫ້ຢູ່. ໂອ້ຍ ມື້ນີ້ກະລົມແຮງເນາະ ພໍ່ພີ່ນ້ອງ. ບ້ານເມືອງໃຫ້ກິນເນາະ. ເອີ ໂດຍ ບ້ານເມືອງໃຫ້ກິນຈັ່ງໄດ້ກິນ. ເອີ ບ້ານເມືອງບໍ່ໃຫ້ກິນກໍບໍ່ໄດ້ກິນ. ກໍກິນ. ອໍ ບໍ່ປັນໃຫ້ກໍບໍ່ໄດ້ກິນ. ໂດຍ ແມ່ນໆ ແມ່ກໍເຖົ້າແລ້ວເນາະ. ເອີ ເຮັດຈັ່ງໃດ ຢູ່ໄປ ໄປຊີ້ລະ. ໄປຕົ້ນເພິ່ນເນາະ ພີ່ນ້ອງ ຢູ່ຄົນດຽວ. ເອີ ບໍ່ຈື່ອາຍຸຕົວເອງບໍ່? ອາຍຸເທົ່າໃດ ເພິ່ນບໍ່ຢາກໄດ້ຍິນດອກ. ອາຍຸ ໂດຍ ບໍ່ຈັກອາຍຸ. ເອີຍ ແມ່ເຖົ້າເພິ່ນບໍ່ຈື່ອາຍຸເນາະ. ແມ່ບໍ່ຈັກ. ໂດຍ ໂດຍ ແມ່. ເອີ ເບິ່ງເອົາ. ໂດຍ ໂດຍ ຊ່ຳໃດຊ່ຳໃດກໍເບິ່ງເອົາ. ໂດຍ ໂດຍ ປະມານເອົາເນາະ. ແມ່ບໍ່ຈັກອາຍຸ. ໂດຍ ໂດຍ ໂດຍ. ເດັກກໍເບິ່ງມາ ຄົນເຮືອນເພິ່ນ. ແມ່ມີລູກຈັກຄົນນະແມ່? ເອີ ລູກຂອງແມ່ຈັກຄົນ? ຮະ? ແມ່ມີລູກຈັກຄົນ? ບໍ່ ມີຜູ້ດຽວ. ໂອ້ ມີຜູ້ດຽວ ແຕ່ໄປນຳຜົວ. ເອີ ຜູ້ດຽວຫາກເມືອເຮືອນຜົວ. ໂດຍ ໂດຍ. ຈັກເຂົາໄປທາງໃດທາງຢາ ລູກຫຼານກໍຈັກໄປທາງໃດ. ເພິ່ນບໍ່ເຄີຍຕິດຕໍ່ມາບໍ່ແມ່? ເອີ ບໍ່ວ່າ ບໍ່ໄດ້ໄປຫາແມ່ຈັກເທື່ອ. ແມ່ເຖົ້າເພິ່ນກໍບໍ່ໄດ້ຍິນເນາະ ເພາະວ່າພີ່ນ້ອງເຮົາຖາມຢ່າງ ເພິ່ນກໍຕອບຢ່າງເນາະ. ເພິ່ນຫູບໍ່ຄ່ອຍດີ ເພິ່ນເຖົ້າແລ້ວ ອາຍຸເພິ່ນກໍບໍ່ຈື່. ບັດເຈັບໄຂ້ ຜູ້ໃດສະເບິ່ງເຈົ້າບັດນີ້ຢູ່ຜູ້ດຽວນີ້? ເອີ ຖ້າຕາຍກໍແມ່ນຕາຍລູກເອີຍ. ຕາຍກໍແມ່ນຕາຍຜູ້ດຽວ. ຕາຍຜູ້ດຽວນີ້ລະ. ເອີ ທີ່ໃດຊັ້ນ ເຈັບໄຂ້ໄດ້ພະຍາດກໍບໍ່ຄິດວ່າ ບ້ານເມືອງກໍບໍ່ທັນໃຈຂາດ ຜູ້ໃດຈະມາ. ເອີ ໃຜຊິຮອກ ໃຜຊິ ເອີ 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 ແມ່ນ ເພາະວ່າແມ່ກໍຢູ່ຜູ້ດຽວເນາະ. ທຸກຄົນເນາະ ຄົນເຮົາກະລ້ຽງພໍ່ແມ່ ນີ້ຈະແມ່ນເຮືອນຂອງແມ່ເພິ່ນເນາະ ເພິ່ນຢູ່ຜູ້ດຽວເນາະ. ເພິ່ນມີລູກສາວ ແຕ່ວ່າລູກສາວເພິ່ນໄປຢູ່ນຳຜົວ ແລ້ວກໍບໍ່ຮູ້ ບໍ່ໄດ້ຕິດຕໍ່ມາເລີຍ ຈັກເປັນຈັ່ງໃດເນາະ. ແມ່ເຖົ້າເພິ່ນກໍເລີຍຢູ່ຜູ້ດຽວ. ເຮືອນຊານເພິ່ນກະ ຝາຕອງຂາດ ພໍ່ແມ່ພີ່ນ້ອງເອີຍ. ມື້ ນີ້ກໍລົມແຮງແຮງ. ໄປເອີ້ນເອົາ ເອົາແມ່ນບໍ່? ມາແຕ່ຫາຫຼິ້ນບໍ່? ແມ່ນຫຍັງເກາະ? ເຈົ້າມາແຕ່ຫຼິ້ນບໍ່ແມ່? ກະເວົ້າກະບໍ່ຄ່ອຍໄດ້ຍິນ ເພິ່ນຫູໜັກ ພໍ່ແມ່ພີ່ນ້ອງ ເພິ່ນເຖົ້າແລ້ວເນາະ ບ່າວວຽງເນາະ. ໂດຍ ຢູ່ຜູ້ດຽວແດ່ ກັບອາກາດມັນ ມື້ນີ້ມັນກໍ ແມ່ນ ມັນກໍອາດຊິກາຍໄປ. ແມ່ນໆ ເພາະວ່າ ທາງແມ່ເພິ່ນກະ ຫູເພິ່ນກະບໍ່ຄ່ອຍດີແລ້ວ. ໂດຍ ໂດຍ. ເວົ້າຫຍັງເພິ່ນກໍບໍ່ໄດ້ຍິນເດ້ ບ່າວວຽງເອີຍ. ມັນລົມແດ່ກໍແມ່ນ ກັບຫູແມ່ເພິ່ນກໍບໍ່ຄ່ອຍໄດ້ຍິນເນາະ. ເຮົາອອກມາເຊົ້ານີ້ ຕາບ້ານຄືບໍ່ໄດ້ລົມຊັ້ນນີ້ເນາະ ແຖວເຊໂນກໍບໍ່ໄດ້ລົມຊັ້ນເດ້ ຫຼືເປັນມັນສູງບໍ່ ເຮົາຂີ່ລົດຂຶ້ນມາໃຫ້ມັນສູງເດ້ທຸກຄົນ. ລົມມັນກັບເພື່ອນເພິ່ນກໍຢູ່ນອກ ແຕ່ລູກນີ້ແຫຼະ. ໂອ້ ລາວມາເປັນເທື່ອທີສອງແລ້ວເນາະແມ່ເນາະ. ເອີ ລູກມາທີໜຶ່ງ. ໂອ້ ແມ່ກໍເລີຍຈື່. ລູກ ແມ່ລ້ຽງລູກໄດ້ ແຕ່ລູກລ້ຽງພໍ່ແມ່ບໍ່ໄດ້ເນາະ. ບໍ່ໄດ້. ເພາະວ່າທາງແມ່ເພິ່ນນີ້ເອົາອັນລູກຄົນມາລ້ຽງວ່າຊັ້ນຊະ. ອໍ ເກັບລູກເພິ່ນມາລ້ຽງ. ໂດຍ. ເອົາລູກເພິ່ນມາລ້ຽງ ເອົາໝ້ຽງເພິ່ນມາອົມເນາະ. ພໍລູກເພິ່ນໃຫຍ່ ໃຫ້ລູກໄດ້ຜົວໄປແລ້ວ ບັດນີ້ແຫຼະ ໄລ່ແມ່ເພິ່ນໜີ ວ່າບໍ່ມີມູນມີມັງໃຫ້ຫັ້ນນະ. ບໍ່ແມ່ນລູກຂອງເພິ່ນເອງເນາະ. ພໍລ້ຽງໃຫຍ່ແລ້ວກໍເປັນແບບນີ້. ຫຼາຍຄົນເຮົາເນາະ ລ້ຽງໄປແລ້ວບໍ່ມີຄຸນມີໂນບາດ ໄລ່ເຮົາພໍ່ແມ່. ເອີ ໃນຊີວິດໄດ້ ຄັນຮູ້ຈັກວິທີກໍບໍ່ລ້ຽງຊ້ຳ. ໂອ້ຍ ແມ່ນເນາະ ແມ່ເນາະ. ແມ່ນ ຄັນຮູ້ຈັກວິທີກໍບໍ່ລ້ຽງຊ້ຳເນາະແມ່. ເສຍເວລາເນາະແມ່ເນາະ. ເອີ ໄຮ່ນາກໍບໍ່ມີ ທີ່ຊັກກໍບໍ່ມີລູກເອີຍ. ຢູ່ຊື່ໆ ເອີ ຫຼາຍບ້ານເມືອງໃຫ້ກິນກໍບໍ່ໄດ້ກິນ. ບ້ານເມືອງບໍ່ໃຫ້ກິນແລ້ວກໍຢ່າ. ເຮັດຈັ່ງໃດກໍບໍ່ໄດ້ຈົ່ມໃຫ້ພອງເຂົາ. ໂດຍ. ເອີ ເຮັດຈັ່ງໃດໂຕບໍ່ໄດ້ລ້ຽງເຂົາ. ເອີ ແຕ່ລູກລ້ຽງແທ້ໆ ຫັ້ນ ເຮັດຈັ່ງໃດ ໄປທັງໄມ້ທັງມື. ແມ່ນ ໄປ ແມ່ນ. ຈັກຊິວ່າແນວໃດ ເຫັນຊີວິດຄົນແຕ່ລະຄົນກໍບໍ່ຄືກັນ ບໍ່ວຽງເອີຍ. ກິນເຂົ້າແລ້ວບໍ່ແມ່ມື້ນີ້? ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ກິນຈ້ຳໝາກເຂືອຫັ້ນແຫຼະ. ໂອ້ ກິນໝາກເຂືອອີກແລ້ວບໍ່ແມ່? ໂອ້ຍ ມື້ນັ້ນຫັ້ນມ້ຽນກິນ ມື້ນີ້ຕຳກິນ. ໂອ້ ຕຳໝາກເຂືອ ຕຳແບບວ່າຕຳເປັນໝາກສົດໆ ໄດ້ບໍ່ແມ່? ເອີ ດິບນີ້ແຫຼະ. ເນາະ ຕຳດິບ. ເອີ ແຊບບໍ່ແມ່? ເອີ ບໍ່ແຊບປານໃດເລີຍລູກເອີຍ. ໂດຍເນາະ ກິນໄປ. ໂດຍ ໂດຍ ກໍບໍ່ແຊບເນາະ ມື້ນັ້ນກໍມ້ຽນກິນ ມື້ນີ້ກໍຕຳກິນເນາະ ຕຳໝາກເຂືອແບບຕຳສົດໆ ໝາກເຂືອສົດນະພີ່ນ້ອງ. ປະທັງຊີວິດໄປ. ກິນປະທັງຊີວິດເນາະ ບໍ່ວຽງ. ໂດຍ ແຕ່ເຮົາກັບມື້ນີ້ກໍມາຫາເພິ່ນ. ມື້ນີ້ລົມແຮງພໍ່ແມ່ພີ່ນ້ອງເນາະ ອາດຊິບໍ່ໄດ້ຍິນສຽງ ກໍຂໍໂທດຂໍອະໄພເດີ. ມັນ ລູກເອີຍ ເອີ ເຮົາກະມີປາກະປ໋ອງເນາະ ກັບໝີ່ມາຝາກແມ່ເຖົ້າເພິ່ນເນາະ. ແມ່ນໆ ອັນນີ້ຄືຂອງມາຝາກມາຕ້ອນເນາະ. ເຈົ້າກະມີເຂົ້າກິນຢູ່ລະຫວາ ກິນ? ເອີ ກະບໍ່ມີປານໃດແຫຼະ ກິນນຳບ້ານນຳເມືອງ. ເປັນຈັ່ງໃດກະ ເຂົ້າກະຂໍບ້ານເມືອງເພິ່ນກິນເນາະແມ່. ເຂົາໃຫ້ກະກິນ ຖ້າບໍ່ໃຫ້ແລ້ວກະແມ່ນແລ້ວ. ແຕ່ທີ່ແນ່ໆ ເພິ່ນບໍ່ຈັກບໍ່ຈື່ອາຍຸເຈົ້າຂອງເນາະທຸກຄົນເນາະ ບໍ່ຮູ້ວ່າເຈົ້າຂອງອາຍຸເທົ່າໃດ ເວົ້າກໍບໍ່ຄ່ອຍເຂົ້າໃຈ. ວ່າປະມານ 80 90. ແມ່ນໆໆ ທີ່ບໍ່ວຽງເຂົາ ກໍບໍ່ມີຫັ້ນແຫຼະ. ແມ່ນ ແລ້ວກະຜູ້ເພິ່ນວ່າເຂົ້າ ເຂົາຕັກເປັນປອກເປັນປ່ອງ ເປັນຖ້ວຍ ແລ້ວກະກິນໄປວ່າຊັ້ນແຫຼະ. ເພິ່ນເອົາເຂົ້າກອງມາໃຫ້ເນາະ ເພິ່ນ ເອີ ບ້ານເມືອງເອົາໃຫ້ກິນຈັ່ງໄດ້ກິນເພິ່ນວ່າ. ໂອ້ຍ ກໍຈັ່ງຊັ້ນແຫຼະເນາະ ພໍ່ແມ່ພີ່ນ້ອງ ຜູ້ໃດເຫັນຄລິບຢູ່ເນາະ ກະອີ່ຕົນສົງສານແມ່ເຖົ້າ ກໍຈະຊ່ວຍເຫຼືອ ກໍຕິດຕໍ່ຜ່ານຊ່ອງທາງຊ່ອງສາວຄຶ້ມເຊໂນ ຫຼືວ່າທາງບ່າວວຽງກໍໄດ້ເນາະ ເຮົາເປັນທີມງານດຽວກັນ ແລ້ວກໍຢາກມາຊ່ວຍເຫຼືອເພິ່ນ ເຫັນເພິ່ນກະອີ່ຕົນຊ້າງມະນຸດຄືກັນເນາະ ບ່າວວຽງເນາະ. ແມ່ນ ໆ ບໍ່ມີຫຍັງເລີຍນີ້ ຢູ່ກະທ່ອມຜູ້ດຽວນີ້ທຸກຄົນ. ເຮືອນຊານບ້ານຊ່ອງເພິ່ນກະຊາວບ້ານຊາວເມືອງປຸກໃຫ້ວ່າຊັ້ນຊະ. ໂດຍ ໂດຍ ແລ້ວກະເຮົາກະໄດ້ມີຂອງມາຊ່ອຍເຫຼືອເພິ່ນ ປາກະປ໋ອງກັບມາມ່າເນາະ ໃຫ້ເພິ່ນຕົ້ມກິນ ພໍໄດ້ກິນ ເພາະວ່າເຮົາກະມີໜ້ອຍກະຊ່ອຍໜ້ອຍເນາະ ບ່າວວຽງເນາະ. ແມ່ນ ຕາມກຳລັງຂອງເຮົາເນາະທຸກຄົນ. ເຮົາກຶມກະຢາກ ຖ້າເກີດວ່າມີຄົນສົນໃຈຢາກຊ່ວຍເຫຼືອເພິ່ນກະຕິດຕໍ່ເຂົ້າມາໄດ້ເນາະ ເຮົາກະຈະໄດ້ເປັນສະພານບຸນໃຫ້ທຸກຄົນເນາະ ຕໍ່ເນາະທຸກຄົນເນາະ ຜ່ານຊ່ອງທາງເຮົາໄດ້ເລີຍເນາະທຸກຄົນ. ກະສາວກຶມກະຈະໄດ້ຈົບຄລິບໄວ້ກ່ອນເນາະ ພໍດີວ່າມັນລົມກັບມັນຟັງຫຍັງ ເວົ້າຫຍັງແມ່ເຖົ້າລາວກໍບໍ່ເຂົ້າໃຈຫັ້ນນະ. ເວົ້າອັນມັນລົມຟັງແບບບໍ່ຄ່ອຍຮູ້ເລື່ອງເນາະ ລົມມັນແຮງ ແລ້ວກະແມ່ເຖົ້າເພິ່ນກະຫູບໍ່ຄ່ອຍດີ ກະຟັງແບບ ຕ້ອງວ່າເຮົາຕ້ອງເວົ້າສຽງດັງ ແລ້ວກະລົມມັນກະເລີຍຊົນກັບສຽງລົມ ເລີຍບໍ່ຄ່ອຍມີສຽງເນາະ. ບໍ່ຈື່ຫຍັງຊ້ຳ ພໍ່ແມ່ພີ່ນ້ອງ ເວົ້າຫຍັງລາວກໍບໍ່ຄ່ອຍຈື່ ຫຼົງໆລືມໆເນາະ ຄົນເຖົ້າເນາະ ບໍ່ເນາະ. ແມ່ນ ລາວຫຼົງໆລືມໆແລ້ວ. ເຮົາກະຄິດວ່າຄົນເຮົາຊ່ອຍເຫຼືອກັນ ເຮົາກະຢາກ ມີຄວາມສຸກໃນການແບ່ງປັນເນາະ ຊ່ອຍໜ້ອຍກະດີໃຈນຳເນາະທຸກຄົນ ມາເບິ່ງນຳກັນນີ້ແຫຼະ. ດີໃຈຢູ່ບໍ່ແມ່? ດີໃຈຫັ້ນແຫຼະລູກມາ. ໂດຍ ໂດຍ. ໄກກວ່າບໍ່ມີຜູ້ມາຢ້ຽມມາຢາມເນາະແມ່ເນາະ. ໂດຍ. ສູ້ໆເດີແມ່ເຖົ້າເດີ ເປັນກຳລັງໃຈໃຫ້. ຄັນໄດ້ກາຍມານີ້ກໍຊິແວ່ນະດຸຢູ່ດອກ ຄັນມີຂອງຝາກຂອງຕ້ອນກໍຊິມາແວ່ໃຫ້ອີກເດີ. ແມ່ນ ຊິເມືອກ່ອນເດີແມ່ເດີ. ຊື່ລູກເດ້ ຊື່ສາວກຶມ ສາວກຶມ ສາວກຶມຜູ້ນີ້ນະ ສາວກຶມ. ໂດຍ ແມ່ນມື້ໜ້າຊິມາແວ່ອີກ ສາວກຶມ. ໂດຍ ຫຼາຍ. ໂດຍ. ຖ້າມີຜູ້ໃຫຍ່ເພິ່ນ ບ່າວວຽງ ບ່າວວຽງຜູ້ນີ້ນະ. ໂດຍ. ຄັນແມ່ນວ່າມີ ກໍຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງເດີແມ່ເດີ. ສະບາຍດີເນາະ ແມ່. ຂໍໃຫ້ແມ່ເຖົ້າສຸຂະພາບແຂງແຮງ. ລູກກໍຊິກັບແລ້ວ ກໍຂໍໃຫ້ແມ່ມີສຸຂະພາບຮ່າງກາຍແຂງແຮງເດີແມ່ເດີ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີແມ່ເດີ. ໂດຍ. ໂອ້ຍ ໃຫ້ຂຶ້ນໃຫ້ເກີນ ໃຫ້ເປັນເຮືອນເປັນຊານເປັນບ້ານເມືອງ ຜູ້ລັກແລ່ນມາໃຫ້ ຜູ້ໄດ້ແລ່ນມາປັນລູກເດີ. ສາທຸເນາະແມ່ເນາະ. ໂອເຄເນາະ ພໍ່ພີ່ນ້ອງ ແມ່ເຖົ້າເພິ່ນກໍອວຍພອນ. ໂອ້ຍ ລູກກັບກ່ອນເດີ. ໂດຍ ໂດຍ ໂດຍ. ໂອເຄເນາະ ພໍ່ແມ່ພີ່ນ້ອງ ສາວຫຼາຍກໍຊິຂໍຈົບຄລິບໄວ້ສ່ຳນີ້ເນາະ ພໍ່ແມ່ພີ່ນ້ອງ. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຫຼາຍແດ່ເດີ ໃຫ້ສາວຫຼາຍເຮັດຄລິບຕໍ່ໆໄປເນາະ ພໍ່ແມ່ພີ່ນ້ອງ. ໂດຍ ຂໍຂອບໃຈ.